ສະບາຍດີ, ວິດີໂອນີ້ອ້າຍຈະມາພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຂັ້ນແຂວງວຽງຈັນເນາະ, ປີຮຽນ 2019-2020 ຫາກໍຜ່ານມາມື້ນີ້. ສະນັ້ນ ອ້າຍຈະເອົາມາແກ້ໃຫ້ພວກນ້ອງໄດ້ເບິ່ງ, ຖ້ານ້ອງໃດກຳລັງຊິເສັງເຂົ້າຂັ້ນແຂວງບໍ ຫຼືວ່າຜ່ານແລ້ວໄປເສັງຂັ້ນປະເທດ, ເຮົາກໍສາມາດເບິ່ງເພື່ອເປັນບົດຮຽນໃຫ້ພວກນ້ອງເນາະ, ຫຼືວ່ານ້ອງໃດກຳລັງຈະເສັງຂັ້ນນະຄອນຫຼວງນີ້ ເຮົາກໍສາມາດມາເບິ່ງໄດ້ເປັນບົດຮຽນເນາະ. ສະນັ້ນເຮົາຈະໄປເບິ່ງຂໍ້ໜຶ່ງເລີຍ, ຈົ່ງພິສູດ x ກຳລັງ 8n ບວກໃຫ້ x ກຳລັງ 4n ບວກ 1 ຫານຂາດໃຫ້ x ກຳລັງ 2n ບວກໃຫ້ x ກຳລັງ n ບວກ 1 ສຳລັບທຸກໆຄ່າຂອງ n ເປັນຈຳນວນທຳມະຊາດເນາະ. ນີ້ຄືເຮົາຈະຕ້ອງມາແປພິສູດໃຫ້ໂຕພາກນີ້ຫານຂາດໃຫ້ໂຕນີ້ເນາະ. ສະນັ້ນ ນີ້ຈະເປັນຂໍ້ເລກໜຶ່ງທີ່ເຂົາເຈົ້າມັກອອກທຸກປີເນາະ. ສະນັ້ນເຮົາຕ້ອງພະຍາຍາມນຳໃຊ້ຄຸນລັກສະນະ ຫຼືວ່ານຳໃຊ້ເອກະຜົນຄູນຈື່ເພື່ອມາຜັນປ່ຽນໂຕນີ້ ເພື່ອໃຫ້ຜັນປ່ຽນໂຕນີ້ມາເປັນສ່ວນຄູນຂອງໂຕນີ້ເນາະ. ເພາະວ່າຂໍ້ນີ້ຈະເປັນກຳລັງ n ສະນັ້ນເຮົາຢາກພິສູດຕ້ອງຜັນປ່ຽນໃຫ້ມັນເປັນສ່ວນຄູນເທົ່ານັ້ນ. ຖ້າເຮົາເອົາມາຫານທຳມະດາ ມັນຈະຫຍຸ້ງຍາກໃຫ້ເຮົາເນາະ. ສະນັ້ນເຮົາຈະມາເບິ່ງນຳກັນເລີຍ. ຈາກໂຕນີ້ເຮົາສາມາດຜັນປ່ຽນມາ x ກຳລັງ 8n ຂຽນເປັນ x ກຳລັງ 4n ທັງໝົດກຳລັງ 2 ເນາະ. ໂຕນີ້ x ກຳລັງ 4n ຂຽນຄືເກົ່າ ແລະ 1 ກໍຂຽນຄືເກົ່າເນາະ. ຫຼັງຈາກນັ້ນເຮົາສັງເກດໂຕນີ້ເປັນ a ກຳລັງ 2 ແລ້ວ ເຮົາຢາກໄດ້ບວກ 2ab ສະນັ້ນເຮົາຈະບວກເຂົ້າເລີຍ. ນີ້ເຮົາຕື່ມ 2 ໃສ່ອັນນີ້ ແລະ ບວກ 1 ສາມອັນນີ້ເອົາມາໂຮມກັນ ມັນຈະໄດ້ເປັນເອກະຜົນຄູນຈື່ເນາະ. ແຕ່ວ່າຢູ່ນີ້ເປັນ 2 ແລ້ວ ເຮົາຢາກໃຫ້ບໍ່ປ່ຽນແປງ ເຮົາຕ້ອງລົບອອກ x ກຳລັງ 4n ອອກນີ້. ຈາກນີ້ເຮົາຈະເອົາສາມອັນນີ້ມາເປັນເອກະຜົນຄູນຈື່ນີ້ ແລະ ໂຕນີ້ x ກຳລັງ 4n ເຮົາຂຽນເປັນ x ກຳລັງ 2n ທັງໝົດກຳລັງ 2 ນີ້ເນາະ. ໂຕນີ້ຈະຢູ່ໃນຮູບຮ່າງ a ກຳລັງ 2 ລົບ b ກຳລັງ 2 ສະນັ້ນເຮົາຈະຂຽນອອກມາເປັນ a ບວກ b ຄູນ a ລົບ b ນີ້ເນາະ. a ມັນຈະເປັນ x ກຳລັງ 4n ບວກ 1 ບວກໃຫ້ b ຄື x ກຳລັງ 2n ນີ້. ສະນັ້ນ a ບວກ b a ລົບ b ຈະເປັນໂຕນີ້ເນາະ. ແຕ່ໂຕນີ້ຍັງບໍ່ຢູ່ໃນຮູບຮ່າງຂອງໂຕນີ້ ສະນັ້ນເຮົາຕ້ອງໄດ້ຜັນປ່ຽນອີກເທື່ອໜຶ່ງໄປ. ຫຼັງຈາກໂຕນັ້ນເຮົາຈະຜັນປ່ຽນໂຕຢູ່ໃນນີ້ x ກຳລັງ 4n ເຮົາຈະຂຽນເປັນ x ກຳລັງ 2n ທັງໝົດກຳລັງ 2 ບວກກັບ 2 ຄູນໃຫ້ x ກຳລັງ 2n ບວກ 1 ແລະ ຈຶ່ງ ຖ້າເຮົາບວກນີ້ເປັນ 2 ແລ້ວ ເພື່ອໃຫ້ບໍ່ປ່ຽນແປງ ເຮົາຕ້ອງລົບອອກໂຕໜຶ່ງອອກມານີ້ເນາະ. ຫຼັງຈາກນັ້ນໂຕຕາມຫຼັງນີ້ເຮົາຈະຂຽນຄືນເນາະ. ຈາກໂຕນີ້ເຮົາຈັບສາມອັນນີ້ມາເປັນເອກະຜົນຄູນຈື່ນີ້ເນາະ ໄດ້ x ກຳລັງ 2n ບວກ 1 ທັງໝົດກຳລັງ 2 ແລະ ໂຕນີ້ x ກຳລັງ 2n ເຮົາຂຽນເປັນ x ກຳລັງ n ທັງໝົດກຳລັງ 2 ເນາະ. ຕອນນີ້ຢູ່ໃນນີ້ຈະກາຍເປັນເອກະຜົນຄູນຈື່ໂຕທີສາມ ຄື a ກຳລັງ 2 ລົບ b ກຳລັງ 2 ອີກ. ສະນັ້ນ ເຮົາຈະນຳໃຊ້ເອກະຜົນຄູນຈື່ໂຕນີ້ ເຮົາຈະຂຽນໄດ້ມາເປັນ a ບວກ b ຄູນ a ລົບ b. ກໍລະນີນີ້ a ຄື x ກຳລັງ 2n ບວກ 1, b ຄື x ກຳລັງ n ນີ້. ສະນັ້ນເຮົາຈະຂຽນຄືນໄດ້ຕາມໂຕນີ້ເນາະ ແລະ ໂຕຕາມຫຼັງນີ້ຂຽນຄືເກົ່າເນາະ. ຈາກໂຕນີ້ເຮົາສັງເກດນີ້ຈະມີ x ກຳລັງ 2n ບວກ x ກຳລັງ n ບວກ 1 ນີ້ ຄູນກັບສອງອັນນີ້. ສະນັ້ນຖ້າປາກົດໂຕນີ້ແລ້ວ ເຮົາຈະໄດ້ຫານຂາດ ຫຼືວ່າທັງໝົດໂຕນີ້ຈະຫານຂາດໃຫ້ x ກຳລັງ 2n ບວກໃຫ້ x ກຳລັງ n ບວກ 1 ນີ້. ສະແດງວ່າ x ກຳລັງ 8n ບວກໃຫ້ x ກຳລັງ 4n ບວກ 1 ຫານຂາດໃຫ້ x ກຳລັງ 2n ບວກໃຫ້ x ກຳລັງ n ບວກ 1 ສຳລັບທຸກໆຄ່າຂອງ n ເປັນຈຳນວນທຳມະຊາດເນາະ. ນີ້ຄືຂໍ້ທີໜຶ່ງເນາະ. ຕໍ່ໄປເຮົາໄປເບິ່ງຂໍ້ທີສອງ ຫຼືວ່າໂຕນີ້ຈະເປັນຂໍ້ທີສາມຂອງບົດເສັງເນາະ. ຂໍ້ທີສາມຂອງບົດເສັງຄືຖ້າ ເຂົາເຈົ້າໃຫ້ມາ ຖ້າວ່າ 2 ກຳລັງ x ເທົ່າ 15 y ກຳລັງ ບໍ່ແມ່ນ 225 ກຳລັງ y ເທົ່າ 120 ຈົ່ງຊອກຫາຄ່າຂອງ 2x y ລົບ x ເທົ່າກັບເທົ່າໃດ? ນີ້ຈະເປັນຂໍ້ເລກໜຶ່ງທີ່ບໍ່ຍາກ ແຕ່ວ່າມີຫຼາຍນ້ອງທີ່ເຂົ້າໄປຫ້ອງເສັງແລ້ວຈະຄິດບໍ່ອອກ ຫຼືວ່າແກ້ບໍ່ໄດ້ຂໍ້ນີ້ເນາະ. ເຊິ່ງຖ້ານ້ອງໃດຍັງແກ້ບໍ່ໄດ້ ເຮົາຈະມາເບິ່ງນຳກັນວ່າແກ້ແນວໃດເນາະ. ຕົວນີ້ເປົ້າໝາຍຂອງເຮົາຈະຊອກຫາຄ່າຂອງ 2xy ລົບ x ນີ້ເທົ່າກັບເທົ່າໃດເນາະ. ສະນັ້ນເຮົາມີຫົວຂໍ້ທີ່ເຂົາເຈົ້າໃຫ້ມາຄື 2 ກຳລັງ x ເທົ່າ 15 ເຮົາໝາຍຕົວນີ້ເປັນໜຶ່ງ. ຈາກຕົວນີ້ເຮົາສາມາດເອົາກຳລັງ 2y ເຂົ້າສອງຟາກຕົວນີ້ເນາະ ເຮົາຈະໄດ້ 2 ກຳລັງ 2xy ເທົ່າກັບ 15 ກຳລັງ 2y ນີ້. ແຕ່ວ່າ 15 ກຳລັງ 2y ເຮົາສາມາດຂຽນເປັນ 15 ກຳລັງ 2 ແລ້ວທັງໝົດກຳລັງ y ແຕ່ 15 ກຳລັງ 2 ມັນເທົ່າກັບ 225 ຈຶ່ງເປັນກຳລັງ y ຢູ່ນີ້. ແຕ່ຕົວນີ້ຕາມຫົວຂໍ້ແລ້ວມັນເທົ່າກັບ 120 ສະນັ້ນເຮົາຈຶ່ງຂຽນເປັນ 120 ນີ້ ແລະ ໝາຍເປັນສົມຜົນທີສອງ. ຈາກສົມຜົນທີໜຶ່ງ ແລະ ສົມຜົນທີສອງນີ້ ເຮົາຈະໄດ້ອັດຕາສ່ວນ ຄືເອົາໂຕສົມຜົນທີສອງຫານໃຫ້ສົມຜົນທີໜຶ່ງນີ້ ເຮົາຈະໄດ້ເປັນ 120 ສ່ວນໃຫ້ 15 ເນາະ ຕົວນີ້ຫານກັນເທົ່າ 8 ເນາະ. ຕົວນີ້ເລກກຳລັງເນາະ ເຊິ່ງເຮົານຳໃຊ້ລັກສະນະຂອງເລກກຳລັງ ຈະກາຍເປັນ 2 ກຳລັງ 2xy ລົບ x ເທົ່າກັບ 2 ກຳລັງ 3 ເນາະ. ສະນັ້ນສອງຕົວນີ້ມັນຄືກັນຢູ່ພື້ນແລ້ວ ເຮົາຈະໄດ້ 2xy ລົບ x ເທົ່າກັບ 3 ນີ້. ນີ້ຄືຄຳຕອບຂອງຂໍ້ທີສາມນີ້. ເຮົາໄປເບິ່ງຂໍ້ທີສີ່ນຳກັນເລີຍ. ຂໍ້ທີສີ່ ຫົວຂໍ້ກໍຄື ອັນດັບທະວີບວກ an ທີ່ມີພົດທີໜຶ່ງເທົ່າກັບຕັ້ງອັນຟາ ຕົວທະວີ d ເທົ່າກັບ 5 ຄ່ຳ 2 ຂອງ 3 ສ່ວນ 5 ແລະ ພົດສຸດທ້າຍ an ເທົ່າກັບ 2 ຊີນຂອງປີສ່ວນ 3 ບວກອັນຟາສ່ວນໃຫ້ກົດຂອງອັນຟາ. ອັນດັບດັ່ງກ່າວມີຈັກພົດເນາະ? ໝາຍຄວາມວ່າຕອນນີ້ເຮົາຈະຕ້ອງໄດ້ໄປຊອກຫາ n ຢູ່ນີ້ເທົ່າກັບເທົ່າໃດເນາະ. ຖ້າເຮົາຊອກຫາໄດ້ n ຕົວນີ້ຄືຄຳຕອບຂອງຂໍ້ນີ້ເນາະ ເພາະວ່າຈຳນວນພົດຈະແມ່ນ n ຢູ່ນີ້ເນາະ. ສະນັ້ນເຮົາຈະໄປເບິ່ງວ່າຂໍ້ນີ້ເຮົາແກ້ແນວໃດເນາະ. ເຮົາຕ້ອງຈື່ສູດຂອງອັນດັບທະວີບວກເນາະ. ອັນດັບທະວີບວກພົດທົ່ວໄປ ຫຼືວ່າພົດສຸດທ້າຍຂອງອັນດັບທະວີບວກຈະເປັນເທົ່າກັບ a1 ບວກກັບ n ລົບ 1 d ເນາະ. ໃນນັ້ນ n ຈະເປັນຈຳນວນພົດເນາະ. ສະນັ້ນເຮົານຳໃຊ້ສູດຕົວນີ້ ເຮົາມາແທນເຂົ້າ an ເຂົາເຈົ້າໃຫ້ແລ້ວ an ເທົ່າກັບຕົວນີ້ ແລ້ວ a1 ກໍຮູ້ເນາະ ສະນັ້ນແທນຄ່າເຂົ້າ d ກໍຮູ້ແລ້ວເນາະ ເຮົາຍັງແຕ່ຄ່າ n ເທົ່ານັ້ນ ສະນັ້ນເຮົາສາມາດໄປຊອກຫາຄ່າ n ນີ້ໄດ້ເນາະ. ໂດຍການຂຶ້ນພົດຮ່ວມໃຫ້ ເຮົາຈະໄດ້ ຕົວນີ້ຕັ້ງຈະເທົ່າຊີນສ່ວນກົດ ສະນັ້ນເຮົາ ຕົວນີ້ພົດຮ່ວມຈະເປັນກົດ ເຮົາຈະຄູນຂຶ້ນຢູ່ນີ້ເນາະ ຢູ່ນີ້ບໍ່ມີ ສະນັ້ນຄູນກົດຢູ່ນີ້. ຫຼັງຈາກນັ້ນເຮົາຈະນຳໃຊ້ສູດຄິດໄລ່ຂອງໄຕໂມມິຕິ ຄືຕົວນີ້ຈະເປັນຊີນຂອງ a ບວກ b ສະນັ້ນເຮົານຳໃຊ້ສູດຕົວນີ້ຈະເທົ່າກັບຊີນ 2 ຢູ່ນອກນີ້ຮັກສາໄວ້ ຊີນປີສ່ວນ 3 ກົດອັນຟາ ບວກກົດປີສ່ວນ 3 ຊີນອັນຟາ ແລະ ຕົວຢູ່ຟາກນີ້ຂຽນຄືເກົ່າ. ຫຼັງຈາກນັ້ນເຮົາຄຳນວນຕົວນີ້ອອກມາ ຊີນຂອງ 60 ອົງສາເທົ່າ 5 ຄ່ຳ 2 ຂອງ 3 ສ່ວນ 2 ເນາະ ແລະ ກົດຂອງ 60 ເທົ່າ 1 ສ່ວນ 2 ຕົວຢູ່ຟາກນີ້ຂຽນຄືເກົ່າ. ຫຼັງຈາກນັ້ນເຮົາຄູນ 2 ເຂົ້າເນາະ ສະນັ້ນ 2 ຈະຂັດກັບ 2 ຕົວຢູ່ລຸ່ມນີ້ໄປ ຍັງເຫຼືອ 5 ຄ່ຳ 2 ຂອງ 3 ກົດອັນຟາ ບວກກັບຊີນອັນຟາ ເທົ່າກັບຊີນອັນຟາບວກ n ລົບ 1 ຄູນໃຫ້ 5 ຄ່ຳ 2 ຂອງ 3 ສ່ວນ 5 ກົດອັນຟາເນາະ. ຕອນນີ້ຊີນອັນຟາຈະລົບກັນໄປ ຍັງເຫຼືອແຕ່ 5 ຄ່ຳ 2 ຂອງ 3 ກົດອັນຟາເທົ່າກັບຕົວນີ້ເນາະ. ສະນັ້ນຕົວນີ້ກໍມີກົດ ອັນເຮົາຈະທຽບສຳປະສິດຂອງກົດຕົວນີ້ ເຮົາຈະໄດ້ 5 ຄ່ຳ 2 ຂອງ 3 ເທົ່າກັບ n ລົບ 1 ຄູນໃຫ້ 5 ຄ່ຳ 2 ຂອງ 3 ສ່ວນ 5. ຈາກຕົວນີ້ເຮົາຈະຖອນໄດ້ n ເທົ່າກັບ 6 ເນາະ. ສະນັ້ນທັງໝົດຂອງຕົວນີ້ຈະມີຢູ່ຫົກພົດເນາະ ຫຼືວ່າເຮົາຊອກໄດ້ n ຕົວນີ້ກໍຄືໄດ້ຄຳຕອບຢູ່ແລ້ວ. ເຮົາຈະໄປເບິ່ງຂໍ້ທີຫ້ານຳກັນເລີຍ. ຂໍ້ທີຫ້າ ໃຫ້ຈຳນວນສູນເສດເທົ່າກັບ i ຄູນກັບ i ກຳລັງຜົນບວກຂອງຕົວນີ້ ລົບໃຫ້ຜົນບວກ n ເທົ່າ 1 ໄປຫາ 2019 ຂອງ i ກຳລັງ n. ຈົ່ງຂຽນເສດໃນຮູບຮ່າງໄຕໂມມິຕິ. ຂໍ້ນີ້ເຮົາຢາກຂຽນໄດ້ເສດຢູ່ໃນຮູບຮ່າງໄຕໂມມິຕິ ເຮົາຕ້ອງຜັນປ່ຽນເສດຕົວນີ້ໃຫ້ຢູ່ໃນຮູບຮ່າງ a ບວກໃຫ້ bi ເນາະ. ແຕ່ວ່າຢູ່ນີ້ມັນຍັງເປັນເລກທີ່ສັບສົນຢູ່ ສະນັ້ນເຮົາຈະໄປຫັນປ່ຽນໂຕນີ້ໄດ້ແນວໃດເນາະ. ຄືວິທີແກ້ ເຮົາຈະຂຽນເສັດຢູ່ໃນຮູບຮ່າງແຕ່ມິຕິ ຈະເປັນເສັດເທົ່າກັບ R cos phi ບວກ I sin phi ເນາະ. ຕອນນີ້ເປົ້າໝາຍຂອງເຮົາຕ້ອງຊອກຫາໃຫ້ໄດ້ R ໄດ້ cos phi ຫຼືວ່າໄດ້ phi ເນາະ. ໂຕນີ້ໄດ້ phi ພໍເຮົາຊອກໄດ້ R ໄດ້ phi ແລ້ວກະມາແທນໃສ່ຢູ່ນີ້ ເຮົາຈະໄດ້ຮູບຮ່າງຂອງເສັດເລີຍເນາະ. ເຮົາຜັນປ່ຽນເສັດຂອງໂຕນີ້ເນາະ. ໂຕນີ້ຄືຜົນບວກ m ເທົ່າກັບ 1 ໄປຫາ 2020 ເນາະ, ແຕ່ວ່າເມື່ອກີ້ອ້າຍພິມໂຕນີ້ບໍ່ໄດ້ເນາະ. m ເທົ່າ 1 ຫາ 2020 ຂອງຜົນບວກໂຕນີ້ເນາະ. ສະນັ້ນໂຕນີ້ມັນຈະຄ້າຍຄືກັບຂໍ້ຜົນບວກ n ເນາະ, ແຕ່ວ່າໂຕນີ້ເຂົາເຈົ້າໃຊ້ໂຕ m ຊື່ໆ. ສະນັ້ນ i ຢູ່ທາງໜ້ານີ້ເຮົາຮັກສາຄືເກົ່າ, ແຕ່ຜົນບວກແຕ່ 1 ໄປຫາ 2020 ຈະເທົ່າ 2020 ຄູນ 2021 ສ່ວນ 2 ເນາະ. ແລະ ໂຕຕໍ່ໄປນີ້ຈະເປັນຜົນບວກ n ເທົ່າ 1 ໄປຫາ 2019 ຂອງ i ກຳລັງ n ເນາະ. ໂຕນີ້ມັນຈະເປັນຜົນບວກຂອງອັນດັບທະວີຄູນເນາະ ທີ່ມີພົດທີ 1 ເທົ່າ i ແລະ ຕົວທະວີກໍເທົ່າ i. ສະນັ້ນເຮົານຳໃຊ້ສູດຜົນບວກຂອງອັນດັບທະວີຄູນເຂົ້າມາ ເຮົາຈະໄດ້ຕາມໂຕນີ້ເນາະ, ຈະເປັນ a1 ຄູນໃຫ້ r ກຳລັງ n ລົບໃຫ້ 1 ສ່ວນໃຫ້ r ລົບ 1 ເນາະ. ຕອນນີ້ r ຈະເປັນ i ຢູ່ນີ້. ສະນັ້ນມາຮອດນີ້ເຮົາຈະໄປໄລ່ແຕ່ລະອັນກໍໄດ້ເນາະ. ຈາກໂຕນີ້ເຮົາຈະໄລ່ໂຕນີ້ i ຄູນກັບໂຕນີ້ ແລ້ວເຮົາຫັນເຂົ້າມາຫານ 2 ຢູ່ນີ້ຈະຍັງເຫຼືອ 1010 ນີ້ຄູນກັບ 2021 ນີ້ ເຮົາຄູນໂຕນີ້ເຂົ້າ ເຮົາຈະໄດ້ຕາມໂຕນີ້ເນາະ. ຫຼັງຈາກໄດ້ໂຕນີ້ແລ້ວ ເຮົາຈະຫານໃຫ້ 2 ໂຕນີ້ເຂົ້າເນາະ. ຖ້າເຮົາຈະຫານ 2 ຢູ່ນີ້ຈະຍັງເຫຼືອ 1 ນີ້ 020605 ນີ້ເນາະ. ແຕ່ວ່າ i ກຳລັງ 2 ເທົ່າລົບ 1 ແລະ ຢູ່ເທິງນີ້ເປັນກຳລັງຂີດ, ສະນັ້ນໂຕນີ້ຈະກາຍເປັນລົບ 1, ລົບ 1 ຄູນໃຫ້ i ຈະເທົ່າກັບລົບ i ເນາະ. ໂຕຕໍ່ໄປນີ້ຄື i ຄູນໃຫ້ i ກຳລັງ 2019 ລົບ 1 ສ່ວນໃຫ້ i ລົບ 1 ນີ້. ຕອນນີ້ i ກຳລັງ 2019 ເຮົາສາມາດຂຽນເປັນ i ຄູນໃຫ້ i ກຳລັງ 2018 ເນາະ, ແຕ່ 2018 ອາດຈະຂຽນເປັນ i ກຳລັງ 2 ທັງໝົດກຳລັງ 1009 ນີ້. i ກຳລັງ 2 ເທົ່າລົບ 1 ສະນັ້ນທັງໝົດກຳລັງ 1009 ເປັນເລກຂີດ ຈະອອກມາເປັນລົບ 1. ສະນັ້ນຢູ່ນີ້ຈະເທົ່າລົບ i ລົບ 1 ສ່ວນໃຫ້ i ລົບ 1 ນີ້. ຈາກໂຕນີ້ເຮົາເອົາລົບອອກມາທາງນອກນີ້ ແລ້ວເຮົາຄູນຄ່າຄູ່ເຂົ້າໂຕຢູ່ລຸ່ມນີ້, ຢູ່ລຸ່ມນີ້ i ລົບ 1 ເຮົາຄູນຄ່າຄູ່ຈະເປັນ i ບວກ 1 ເຂົ້າ. ສະນັ້ນຢູ່ລຸ່ມນີ້ກາຍເປັນເອກະຜົນຄົນຈື່ ຄື i ກຳລັງ 2 ລົບ 1 ກຳລັງ 2, ຢູ່ເທິງນີ້ກໍເປັນເອກະຜົນຄົນຈື່ໂຕທີ 1 ເຊິ່ງເຮົາຄູນເຂົ້າມາໄດ້ຕາມໂຕນີ້. ແຕ່ວ່າ i ກຳລັງ 2 ເທົ່າລົບ 1 ສະນັ້ນລົບ 1 ກັບ 1 ນີ້ຈະເທົ່າ 0, ຍັງເຫຼືອ 2i ຄູນກັບລົບ i ຈະໄດ້ລົບ 2i ກຳລັງ 2, ຢູ່ລຸ່ມນີ້ກາຍເປັນລົບ 1 ລົບ 1 ນະ. ເຊິ່ງເຮົາແທນຄ່າເຂົ້າຈະໄດ້ລົບ 2 ນີ້ i ກຳລັງ 2 ເທົ່າລົບ 1 ສະນັ້ນຄຳຕອບສຸດທ້າຍຈະເທົ່າລົບ 1. ຫຼັງຈາກເຮົາໄດ້ລົບ 1 ຢູ່ນີ້ແລ້ວ ເຮົາຈະໄປແທນເຂົ້າໂຕນີ້ ເຮົາຈະໄດ້ເສດເທົ່າລົບ i ລົບ 1 ນະ. ກໍລະນີນີ້ a ເທົ່າລົບ 1 ແລະ b ກໍເທົ່າລົບ 1 ເນາະ. ສະນັ້ນເຮົາຈະໄດ້ r ເທົ່າກັບຮາກຂັ້ນສອງຂອງ a ກຳລັງ 2 ບວກ b ກຳລັງ 2 ກໍໄດ້ຕາມໂຕນີ້ເນາະ. ເຮົາໄປຊອກຫາຟີໂດຍການໃຊ້ຕັ້ງຟີເທົ່າ b ສ່ວນ a ເນາະ. ສະນັ້ນ b ຄືລົບ 1 a ຄືລົບ 1 ເທົ່າກັບ 1 ແຕ່ວ່າ a ຂອງເຮົາເທົ່າລົບ 1 b ເທົ່າລົບ 1 ນີ້ນ້ອຍກວ່າ 0 ສະນັ້ນມຸມຟີໂຕນີ້ຈະຢູ່ສ່ວນສີ່ທີສາມຂອງວົງໝູນເນາະ. ສ່ວນສີ່ທີສາມຈະເທົ່າກັບປີບວກໃຫ້ອັນຟາເນາະ. ກໍລະນີນີ້ ຕັ້ງຂອງປີສ່ວນສີ່ເທົ່າ 1 ສະນັ້ນໂຕນີ້ອັນຟາເທົ່າປີສ່ວນສີ່ ເຮົາຈະເອົາມາບວກກັນຕາມໂຕນີ້ ເທົ່າກັບຫ້າສ່ວນສີ່. ເຮົາໄດ້ຟີແລ້ວ ເຮົາຈະສາມາດໄປຂຽນໄດ້ຮູບຮ່າງໄຕໂມມິຕິຂອງເສດ ຄືເທົ່າ ເສດເທົ່າ r ໂກດຟີບວກໃຫ້ i ຊິນຟີ ສະນັ້ນແທນຄ່າເຂົ້າໂຕນີ້ ເຮົາຈະໄດ້ຕາມໂຕຢູ່ນີ້ເນາະ. ນີ້ຄືເກ ສີ່ຂໍ້ບົດເສັງໂຕນີ້. ຖ້າມີເວລາ ອ້າຍຈະແກ້ຂໍ້ທີ່ເຫຼືອຫັ້ນໃຫ້ຜູ້ນ້ອງໄດ້ເບິ່ງເນາະ. ຂໍຂອບໃຈ.